ສຸກຂີໝັ້ນສະເໝີໝັ້ນເຄືເກົ່າ ຄິດຮອດຊຸມໝູ່ເຈົ້າ ກະເລີຍແວະມາຫາ ຫຼືວ່າວົນມາຫາເນາະ ພີ່ນ້ອງເນາະ. ພາບມາກະຍັງຢູ່ທີ່ ຢູ່ເສັ້ນທາງເຂົ້າໄປຕົວເມືອງທ່າແຕງເນາະ ພີ່ນ້ອງເນາະ. ປ່າດອກບົວຕອງ ຫຼືວ່າດອກຕາເວັນເນາະ ພີ່ນ້ອງເນາະ. ທາງລາວເຂົາເອີ້ນວ່າດອກຕາເວັນ ທາງຝັ່ງໄທກໍເອີ້ນວ່າດອກບົວຕອງ. ທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ເປີດພາບມາກໍມາຢູ່ທີ່ເສັ້ນທາງຕຽມໂຕໄປບ້ານບ່າວຕູນເພິ່ນ ພີ່ນ້ອງເນາະ. ເປັນຈັ່ງໃດທາງເມືອງກະລຶມ ໜາວບໍ່? ກໍຊິໄປຖາມທາງເພື່ອນຕູນນຳ ພີ່ນ້ອງເນາະ ເພາະວ່າເພິ່ນໄປເມືອງກະລຶມ ພີ່ນ້ອງເອີຍເນາະ. ໄປແລ້ວກໍລືມບໍ່? ຢ້ານແຕ່ວ່າໄປ ບາງທີເພິ່ນ ບ່າວຕູນເພິ່ນເນາະ ບາງທີເພິ່ນໄປແລ້ວກໍຊິລືມນ້ອງບອງບໍ່? ບາງທີແນວນັ້ນ ພີ່ນ້ອງເອີຍເນາະ. ເພາະວ່າໄປກະລຶມ ເມືອງກະລຶມ ແຂວງເຊກອງ ພີ່ນ້ອງເອີຍເນາະ. ຕອນນີ້ກໍບັນຍາກາດກໍຖືວ່າດີແຮງ ມື້ນີ້ກໍຖືວ່າໃສ່ຖົງມືຄັກແນ່ ພີ່ນ້ອງ ເພາະວ່າມັນເຢັນແຮງໆ ທາງລາວໃຕ້ນີ້ ພີ່ນ້ອງເອີຍ. ທາງບ້ານພໍ່ແມ່ຜູ້ໃຫຍ່ໃຈບຸນເດ້ ທາງນັ້ນໜາວບໍ່ເນາະ? ທາງບ້ານບ່າວໂກນີ້ໜາວສຸດໆເລີຍ ພີ່ນ້ອງເອີຍ ໜາວມາກເລີຍ. ພີ້ ໂທ້ ນ້ອງເອີຍ ກົກດອກບົວຕອງເພິ່ນ ເພິ່ນກໍຊິໝົດແລ້ວເດີ ພີ່ນ້ອງເດີ ເພິ່ນກໍຫຼົ່ນໆແດ່ແລ້ວນີ້ ເຫັນບໍ່? ເພິ່ນກໍຊິຫຼົ່ນໆໄປແລ້ວ ດອກບົວຕອງ ເພາະວ່າຊິໝົດຍາມແລ້ວເດ້. ເຫັນແຕ່ເດືອນດຽວເທົ່ານັ້ນເນາະ ພີ່ນ້ອງເນາະ. ຊ່ວງມັນງາມເຫັນແຕ່ເດືອນ 11 ເທົ່ານັ້ນ ພີ່ນ້ອງເອີຍ. ນີ້ກໍຊິຮອດເດືອນ 12 ແລ້ວ ມໍ່ໆແລ້ວ ມັນກໍເລີຍຊິເບິດແລ້ວ. ນີ້ແຕ່ງໂຕຮຽບຮ້ອຍ ພີ່ນ້ອງເອີຍ. ໄປຫາເພື່ອນຕູນເນາະ ພີ່ນ້ອງເນາະ. ດຽວກະທາງບ່າວໂກກໍຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງທາງລາວໃຕ້ເດີ ພີ່ນ້ອງເດີ ວ່າງາມສ່ຳໃດ ທິວທັດທຳມະຊາດ ໃຫ້ພໍ່ແມ່ພີ່ນ້ອງໄປລຸ້ນໄປເບິ່ງນຳກັນ ແລ້ວກໍຕິດຕາມນຳກັນເລີຍ ພີ່ນ້ອງເອີຍ. ຢ່າລືມ ຢ່າຂ້າມໂຄສະນາເດີ ພີ່ນ້ອງເດີ. ນັ້ນແຫຼະຄືກຳລັງໃຈໃຫ້ບ່າວໂກ ພີ່ນ້ອງເອີຍເນາະ. ໄປ ດຽວເຮົາອອກເດີນທາງຕໍ່ ພີ່ນ້ອງເອີຍ. ຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ທາງເມືອງທ່າແຕງ ແຂວງເຊກອງ ລາວໃຕ້ເຮົາ ພີ່ນ້ອງເອີຍ. ໂທ້ ໂອ້ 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 ເຮັດໄດ້ເຮີ້ຍ ບໍ່ວິດໄດ້. ເຫັນລົດແຊງ ຢ້ານແຕ່ເຈົ້າບໍ່ວິດນັ້ນດອກ ບໍ່ວິດຄາກະເລເລີຍຢູ່ຫັ້ນ. ລົງໄປນີ້ແມ່ນວ່າທ່າແຕງຟາມຣີສອດເນາະ ພີ່ນ້ອງເນາະ. ຂອງທີ່ວ່າບ່າວໂກ ແລ້ວກະນ້ອງອຳພອນ ແລ້ວກະບ່າວຕູນ ນ້ອງບອງເພິ່ນໄປທ່ຽວນັ້ນແຫຼະ ພີ່ນ້ອງເອີຍ. ນີ້ ໄປ ດຽວອອກເດີນທາງກັນຕໍ່ ພີ່ນ້ອງເອີຍເນາະ. ໄປ let's go. ບັດນີ້ພີ່ນ້ອງເອີຍ ເປີດພາບມາບັດນີ້ ນີ້ ເຂົາເຈົ້າກ່ຽວແລ້ວ ແລ້ວນາເຂົາເຈົ້າແຖວນີ້ພີ່ນ້ອງເອີຍ ກ່ຽວລຽບຮ້ອຍ. ປາໂທ້ ດອກບົວຕອງກຳລັງດອກຂຶ້ນແຖວນີ້ ກຳລັງງາມ ດອກບົວຕອງພຸ້ນ ໂອ້ໂທ້ ກຳລັງງາມໆເລີຍພີ່ນ້ອງເອີຍເນາະ. ບັນຍາກາດມື້ນີ້ກໍຖືວ່າດີພີ່ນ້ອງເອີຍເນາະ ດີແຮງ ອາກາດແຈ່ມສົດໃສ ແດດປ່ຽງໆຈັ່ງຊີ້ເລີຍ. ທາງບ້ານ FC ຫຼືວ່າພໍ່ແມ່ພີ່ນ້ອງເດ້ ແດດອອກບໍ່ທາງນັ້ນເນາະ? ຝາກບອກແດ່ເດີພີ່ນ້ອງເດີ ທາງນີ້ແດດອອກແລ້ວ. ແຕ່ວ່າພໍ່ແມ່ບ່າວໂກກະເກັບກາເຟກໍຍັງບໍ່ທັນໄດ້ແລ້ວດອກພີ່ນ້ອງເອີຍ. ບັນຍາກາດກໍຖືວ່າດີເນາະພີ່ນ້ອງເນາະ. ນີ້ແຫຼະ ໄປຕາມວິຖີຊີວິດຊາວບ້ານເນາະພີ່ນ້ອງເນາະ. ໃນບ້ານອາຫັງແດ່ ບາງທີກໍຊິເຂົ້າໄປທາງບ້ານນ້ອງສາລີພຸ້ນແຫຼະ ຈັກເພິ່ນຢູ່ບໍ່ເຮືອນ ຈັກຢູ່ເຮືອນຢູ່ຊານບໍ່ ນ້ອງສາລີເພິ່ນນະ. ວິຖີຊີວິດຊາວບ້ານເນາະພີ່ນ້ອງເນາະ. ທາງນີ້ແມ່ນການດຳລົງຊີວິດຂອງເຂົາເຈົ້າ ແມ່ນວ່າເຮັດຮົ້ວເຮັດສວນ ເຮັດສວນມັນ ສວນກາເຟ ແຕ່ວ່າໄຮ່ນີ້ກໍສ່ວນນ້ອຍ ເຂົາເຈົ້າຊິເຮັດນາກະບາງບ່ອນເນາະພີ່ນ້ອງເນາະ. ຜູ້ໃດມີທີ່ດິນຫຼາຍກໍເຮັດຮົ້ວເຮັດສວນເນາະ ບໍ່ມີກໍແມ່ນວ່າຫາຮັບຈ້າງເກັບກາເຟ ຫຼືວ່າຫາຮັບຈ້າງເສຍຫຍ້າ ໄປຈັ່ງຊັ້ນ. ແຕ່ກ່ອນໝ່ອງນີ້ເປັນໝ່ອງທ່ອງທ່ຽວ ພີ່ນ້ອງເອີຍເນາະ. ເພິ່ນເປີດເປັນບ່ອນທ່ອງທ່ຽວ. ໂອ້ ແຕ່ກັບມາບາດນີ້ກະເພິ່ນປິດແລ້ວ ປິດບໍລິການແລ້ວພີ່ນ້ອງເອີຍເນາະ. ໂທ້ ກໍຊິຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ວ່າຊິເຂົ້າໄປຫາເພື່ອນຕູນພີ່ນ້ອງເອີຍ ມື້ນີ້ຢ້ານໄປກໍລືມ ເກືອບລືມນ້ອງບອງໄປຈັກ. ໄປກະລຶມ 2 ຄືນ 3 ວັນ ພີ່ນ້ອງເອີຍ. ນີ້ແຫຼະບັນຍາກາດ ໂອ້ ທາງກາເຟເຂົາເຈົ້າເກັບລຽບຮ້ອຍ ເກັບກາເຟແລ້ວ ອັນນີ້ກໍແລ້ວ. ເພື່ອນຕູນເດ້ ເກັບເອົາເດ້ເນາະ ກາເຟເນາະ ພີ່ນ້ອງເນາະ. ວ້າວ ໂທ້ ທາງນີ້ກຽມຊິປັ່ນເຂົ້າແລ້ວພີ່ນ້ອງ. ໂອ້ ເຂົາເຈົ້າຕັດເອົາ ໂທ້ ທາງນັ້ນກຽມຊິປັ່ນເຂົ້າແລ້ວເດ້ນັ້ນເດ້ ກຽມອຸປະກອນແລ້ວນີ້. ທາງເບື້ອງນັ້ນເຂົາເຈົ້າຕັດເອົາພີ່ນ້ອງເອີຍ. ດຽວຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງກັນເນາະ. ທາງນີ້ແມ່ນວ່າກຽມຊິປັ່ນ ນີ້ ທາງເບື້ອງນີ້ ທາງເບື້ອງນີ້ແມ່ນວ່າກຳລັງຕັດ ຕັດເຂົ້າ ເຂົາເຈົ້າຕັດເອົາ ພໍໄດ້ກ່ຽວ. ນີ້ ໂອ້ ເຫັນບໍ່? ເຂົາເຈົ້າກຽມປັ່ນ ພີ່ນ້ອງເຫັນບໍ່? ນີ້ ໂອ້ ໂຕ ຮຽບຮ້ອຍ ກ່ຽວເຂົ້າກ່ຽວນ້ຳເບື້ອງນີ້ ພີ່ນ້ອງເອີຍນີ້ ໂອ້ ຮຽບຮ້ອຍເລີຍ. ເອີຍ ແມ່ນຫຍັງນີ້? ໂຕຫຍັງນີ້? ຮະ ໂຕຫຍັງນີ້? ຄືຄັກແທ້ບາດນີ້. ພີ້ເບື້ອງນີ້ກຳລັງກຽມປັ່ນ ຈັກໜ້ອຍແລ້ວເຂົາເຈົ້າຊິປັ່ນນີ້ ນີ້ພີ່ນ້ອງເອີຍ. ນີ້ມາຕໍ່ເບື້ອງນີ້ພີ່ນ້ອງເນາະ ນີ້ ເບື້ອງນີ້ແມ່ນກ່ຽວເອົາ ນີ້ມາຕໍ່ເບື້ອງນີ້ພີ່ນ້ອງເອີຍ ເຂົາເຈົ້າຕັດເອົາ ເອົາຈັກຕັດເອົາ. ໂອ້ໂທ້ ເຫັນບໍ່ນີ້? ເຂົາເຈົ້າເອົາຈັກມາຕັດເອົານີ້ ກໍກ່ຽວແດ່ ແລ້ວກໍຕັດແດ່. ໂອ້ ເຫັນວ່າຫັ້ນເບື້ອງນັ້ນຕັດ ເຫັນບໍ່? ນີ້ ປາດໂທ້ ໂອ້ ໜ້າຈະພັກຜ່ອນລະຕິນີ້ ເພາະວ່າມັນທ່ຽງນະ. ປາດໂທ້ ເຂົາຕັດເອົາເດ້ພີ່ນ້ອງເອີຍເນາະ. ບາງບ່ອນຕັດ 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 ບາງບ່ອນກ່ຽວ ພີ່ນ້ອງເອີຍ. ປາ ທຳມະຊາດ ຢູ່ທີ່ບ້ານອາຫັງນະພີ່ນ້ອງເນາະ ຫຼືວ່າບ້ານຫ້ວຍດຳໃໝ່ ແຕ່ວ່າແຖວນີ້ຍັງເປັນເຂດຫ້ວຍດຳໃໝ່ຢູ່ພີ່ນ້ອງເອີຍ ເຫັນບໍ່? ໂອ້ຍ ໂຕຫຍັງນີ້ເນາະ ນີ້ ໄປ ດຽວເຮົາອອກເດີນທາງກັນຕໍ່ເນາະພີ່ນ້ອງເນາະ ໄປ let's go. ໄປອອກເດີນທາງກັນຕໍ່ພີ່ນ້ອງເອີຍ. ເຈົ້າບໍ່ຕູນເພິ່ນຢູ່ບ້ານນີ້ບໍ່? ແຕ່ວ່າແຊັດຫາເມື່ອກີ້ແມ່ນວ່າຢູ່ ພີ່ນ້ອງເອີຍ ເພິ່ນກໍຢູ່ບ້ານ ຢູ່ເຮືອນເພິ່ນແຫຼະ. ແດດກໍຖືວ່າແຈ່ມໃສມື້ນີ້ພີ່ນ້ອງເອີຍ ແດດເດ້ ແຈ່ມໃສແຮງ. ທາງລາວໃຕ້ເຮົາເຫັນບໍ່? ໂທ້ ກ່ຽວແລ້ວ ເບື້ອງນີ້ກ່ຽວແລ້ວ ກ່ຽວເຂົ້າກ່ຽວນ້ຳຮຽບຮ້ອຍ. ໂທ້ ຍິນດີຕ້ອນຮັບເຂົ້າສູ່ຈຸດພັດທະນາ ບ້ານຫ້ວຍດຳໃໝ່ ນີ້ ຫ້ວຍດຳໃໝ່. ມາວັນນີ້ຈະຖ່າຍໃຫ້ເບິ່ງພີ່ນ້ອງເອີຍ. ນີ້ ຄລິບນີ້ນີ້ ລະຫວ່າງເດີນທາງເນາະພີ່ນ້ອງເນາະ ໄປຫາເພື່ອນຕູນນີ້. ໂອ້ ເສັ້ນທາງກໍຖືວ່າດີ ດີແຮງພີ່ນ້ອງເອີຍເນາະ ເສັ້ນທາງເຂົ້າບ້ານບ່າວຕູນ. ແຕ່ວ່າຍາມເດິກໆດື່ນໆ ກໍວ່າຈະປ່ຽວຄືກັນເດ້ ທາງນີ້ປ່ຽວເລີຍ. ນີ້ ບັນຍາກາດກໍຖືວ່າດີພີ່ນ້ອງເອີຍເນາະ ແຈ່ມໃສ. ໄດ້ຕິດຕາມວິຖີຊີວິດຊາວບ້ານ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຊົມເນາະ ເພາະວ່າການດຳລົງຊີວິດແຕ່ລະເຂດແຕ່ລະບ່ອນ ມັນກໍຈະຊິຕ່າງກັນເນາະພີ່ນ້ອງເນາະ. ໃນບ້ານນີ້ກໍຕ່າງກັນໄປພີ່ນ້ອງເນາະ ທາງກັນດອນກໍຕ່າງກັນ ແຕ່ວ່າທາງບ່າວໂກເອງກໍ ທາງບ້ານກັນດອນກໍດົນ ດົນພີ່ນ້ອງ ຖືວ່າບໍ່ໄດ້ເຂົ້າໄປ ໄປຖ່າຍວິຖີຊີວິດຊາວບ້ານທາງນັ້ນພີ່ນ້ອງເນາະ ກໍຄືແມ່ນເກາະສຸກອກແດ່ພີ່ນ້ອງ. ນ້ອງໆນັກຮຽນເພິ່ນກຳລັງເລີກຈາກໂຮງຮຽນພີ່ນ້ອງເນາະ ຍ່າງແລ້ວບັດນີ້ ນ້ອງໆນັກຮຽນເພິ່ນກຳລັງເລີກໂຮງຮຽນພີ່ນ້ອງເອີຍ. ໂທ້ ນີ້ແຫຼະ ດິນບ່າວຕູນເພິ່ນນີ້ ແລ້ວລະບໍ່ດີ ເກັບກາເຟກາຟົງນີ້ເນາະ ອາດຈະແລ້ວລະຕິ ຮຽບຮ້ອຍ ກາເຟເພິ່ນນີ້ ແມ່ເພິ່ນຈັດການ ປາດໂທ້. ໂອ້ ເຕັມແຕ່ກາເຟບາດນີ້ ຕູນ ເຕັມແຕ່ກາເຟ. ໂອ້ ມາບໍ່ໄດ້ກະເຈີແຕ່ກາເຟ ເພິ່ນຕາກລຽງເລີຍ. ຕາກຢູ່ ແຊບບໍ່ຕູນເດ? ຮະ? ກິນເຝີ? ໂອ້ ມາຕູນໄປກິນເຝີ ພີ່ນ້ອງເອີຍ. ໄປຫາມາຕູນກ່ອນ. ເພິ່ນໄປດົນລະບໍ່? ຫາບ່າວຕູນກ່ອນ. ມັນຢູ່ທີ່ຮ້ານເຝີ. ຮ້ານເຝີ. ນີ້ ຫາເພິ່ນໄປທີ່ຮ້ານເຝີ ພີ່ນ້ອງເອີຍ. ໄປກິນເຝີ ກິນເຂົ້າທ່ຽງເນາະ ພີ່ນ້ອງເນາະ. ກິນເຂົ້າທ່ຽງເຂົ້າເພນ. ຮອດຮ້ານເຝີແລ້ວ. ເອົ້າ ບາດນີ້ພີ່ນ້ອງເອີຍ ພີ່ ຮ້ານເອວາ ແມ່ນຮ້ານລູກສາວບ່າວນົງບໍ່ນີ້? ພີ່ ຮ້ານເອວາ ມີເຝີ ມີເຂົ້າປຽກ ມີຕຳສົ້ມ ແລ້ວກໍຂາຍເຄື່ອງຍ່ອຍເນາະ ພີ່ນ້ອງເນາະ. ພີ່ ຢູ່ບ້ານບ່າວຕູນພີ້ແຫຼະ. ຢູ່ບ້ານອາຫັງພີ້ແຫຼະ ພີ່ນ້ອງເອີຍ. ຢູ່ບ້ານຫ້ວຍດຳ ຫ້ວຍດຳໃໝ່. ໂຕ ມື້ນີ້ເຫັນບ່າວເຈັບກັບບ່າວຕູນເພິ່ນມາກິນເຝີ. ສະບາຍດີເດີບ່າວເຈັບ. ສະບາຍດີ. ບ່າວຕູນ ຈະໄດ້ໄປອັນນັ້ນ ຫຼໍ່ບໍ່? ໄປເມືອງກະລຶມ ຄັກບໍ່? ໜາວບໍ່? ຄັກ ທ້າທາຍດີ ທ້າທາຍດີ ທ້າທາຍ ທ້າທາຍກວ່າ ມາແລ້ວບໍ່ຢາກມາ ມາແລ້ວບໍ່ຢາກໄປ. ເປັນຫຍັງ? ມ່ວນບໍ່? ມ່ວນ ມ່ວນໂພດວ່າເລີຍນັ້ນນະ. ມ່ວນແຮງ ມ່ວນແຮງ. ເຫັນທຳມະຊາດງາມ ງາມເນາະ ຢູ່ຫັ້ນເນາະ. ໂດຍ ງາມແຮງຢູ່ຫັ້ນ. ຕິດອົກຕິດໃຈເລີຍ ເຫັນບ່າວຕູນເພິ່ນຖ່າຍຮູບ ງາມຢູ່ຫັ້ນ. ໄປຈັກບ້ານ? ບ້ານດຽວ ບ້ານດຽວ. ໄປແຈກໂດຍສະເພາະເລີຍ. ແມ່ນ ບ້ານນັ້ນ ໄປແຈກສະເພາະບ້ານດຽວເລີຍ. ບ້ານດຽວຮະ ໝູ່ບ້ານ ແບບບ້ານໃໝ່ເນາະ ບ້ານເພິ່ນສ້າງໃໝ່. ບ້ານເພິ່ນສ້າງໃໝ່ ແລ້ວຂະຫຍາຍມາແຕ່ໃສ? ຢູ່ຫັ້ນ ແຕ່ວ່າບ້ານນີ້ເພິ່ນມີບັນຫາ ເພິ່ນຕາຍບໍ່? ໄຟໄໝ້ ໄຟໄໝ້ ໄຟໄໝ້ເຮືອນ ໄຟໄໝ້ເຮືອນ ສອງຫຼັງ ສອງຫຼັງ. ແມ່ນ ໄຟໄໝ້ເຮືອນສອງຫຼັງ ແລ້ວກະອັນນີ້ເລີຍ ຍ້າຍເລີຍ ນອນຕິດດິນເລີຍ. ແບບຢູ່ໃນຄລິບບໍ່? ເຫັນຢູ່ ຢູ່ໃນຄລິບ ເລື່ອງຈິງ ເຫັນ ຈິງ. ແຕ່ກ່ອນບໍ່ແມ່ນບ່າວເຈັບໄປທາງນັ້ນບໍ່? ໃນຊຸດກ່ອນແມ່ນບໍ່? ແມ່ນ ທາງບ້ານ ບ້ານຫຍັງເຂົາເອີ້ນ? ບ້ານຮ່ອງໄລ ຫ້ວຍໄລ ຫ້ວຍໄລ. ມີອີກບ້ານໜຶ່ງເອີ້ນວ່າຫຍັງບໍ່ຕຸດ? ໄປລືມແລ້ວ. ບ້ານນາເວີນບໍ່? ບໍ່ແມ່ນ ຊື່ບ້ານນີ້ນະ ໂຕເຮົາເວົ້າ. ລືມແລ້ວຕອນນີ້ ຍາກນະ ແຕ່ວ່າ ຊື່ບ້ານ ແຕ່ວ່າບ້ານຫ້ວຍໄລກໍພໍລະ. ແມ່ນ ຮູ້ແຕ່ວ່າບ້ານຫ້ວຍໄລ ບ້ານດຽວກັນນັ້ນແຫຼະ. ຕົວຢ່າງຄືເຮົານີ້ຫ້ວຍດຳ ມັນມີອີກຊື່ໜຶ່ງ ຕົວຢ່າງທົ່ງກົງທົ່ງຍາວນັ້ນນະ. ເອົ້າ ມັນມີທົ່ງກົງຄືກັນບໍ່? ຕົວຢ່າງ ຕົວຢ່າງ ບໍ່ ບ້ານນີ້ນະ ບໍ່ມີ ທົ່ງກົງນີ້ແຫຼະ ຕູນນີ້ ນີ້ເປັນ ຄືເອີ້ນວ່າ ຄຸມເຂດຊື່ ໆ. ບໍ່ ບັດນີ້ທາງບ່າວເຈັບເດ້ ເຂດຫຍັງບັດນີ້? ທົ່ງຍາວ ທົ່ງຍາວ. ແຕ່ກ່ອນຢູ່ບ້ານເກົ່າກໍບ້ານທົ່ງຍາວ ແຕ່ວ່າຍ້າຍມາຢູ່ນີ້ ບໍ່ຕູນກໍບ້ານທົ່ງກົງ. ແຕ່ກ່ອນບໍ່? ແມ່ນ. ອໍ ມີສອງບ້ານເດ້ມາຢູ່ນຳກັນ. ບ້ານຜູ້ບ່າວບ້ານທົ່ງກົງ ກັບຜູ້ບ່າວບ້ານທົ່ງຍາວ ທົ່ງຍາວ. ເຫັນ ສອງຕົວຕຶງ ສອງຕົວຕຶງ ສອງຕົວຕຶງຂອງບ້ານ. ບໍ່ມີເມຍ ບໍ່ມີເມຍ ບໍ່ມີເມຍ. ເຮົານີ້ເອົາເບິດເລີຍ. ໂອ້ຍ ເດັກນ້ອຍຈົນປູມລູກໜຶ່ງລູກສອງເລີຍ. ຍັງແຕ່ສອງເຖົ້າແລ້ວເນາະ. ເຖົ້າແລ້ວ ຄັນທຽບໃສ່ບ້ານເຮົາເຖົ້າແລ້ວ. ສອງເອງ ເຖົ້າ ເຖົ້າແລ້ວ. ໄປໃນເມືອງນີ້ບໍ່ເຖົ້າ. ຍັງໄວລຸ້ນ. ຄັນຢູ່ບ້ານນີ້ເຖົ້າແລ້ວ. ອີສັງແຫຼະ ອີສັງເອົາແຍງແວ່ນເບິ່ງເງົາບໍ່ ຢ້ານເຖົ້າຂ້າງບ້ານ ນີ້ແຫຼະ ບ້ານອີ່ຫຼີ ນີ້ແຫຼະເຖົ້າຂ້າງບ້ານນະພີ່ນ້ອງເອີຍ ສອງຄົນເພິ່ນນີ້ ເປັນເຖົ້າຂ້າງບ້ານແລ້ວ. ເຖົ້າຂ້າງບ້ານອີ່ຫຼີ. ຢ່າວ່າອັນນັ້ນ ບ່າວຕູນເພິ່ນໄປເມືອງກະລຶມ ວ່າຊິລືມນ້ອງບອງນະບໍ່ ເຫັນໂທຫາກັນຢູ່ທຸກຊົ່ວໂມງ ທຸກຄລິບ ເຫັນໂທຫາກັນ ແບບ ເວົ້າອີ່ຫຼີ ຄິດຮອດ ເມືອພຸ້ນລະຄິດຮອດ ຄິດຮອດ ແບບວ່າ ເຄີຍໄປຫານະ ແບບບໍ່ວ່າງເລີຍເນາະ ຊິນອນກໍຍາກແລ້ວເນາະ ຢ້ານເນາະ ບັດນີ້ເນາະ. ກໍນອນຫຼັບຢູ່ ແລ້ວໂທຫາແລ້ວ ແລ້ວກໍນອນກໍຫຼັບ. ອັນນັ້ນ ທາງກະລຶມໜາວບໍ່ ຫຼືວ່າຮ້ອນ? ຮ້ອນ ທຳມະດາ ທຳມະດາ ກໍສ່ຳຮ້ອນຫັ້ນແຫຼະ ເອີ້ນວ່າ ອາກາດຢູ່ເຊກອງ ອາກາດເຊກອງ ອາກາດປາກເຊ. ວ່າລົມ ລົມມີບໍ່? ມີ ແຮງ ແຮງ. ເບິ່ງທາງບ້ານມື້ວານນີ້ ປູດໂທ້ 9 ອົງສາພຸ້ນ. ທາງເຮົາຢູ່ນີ້ນີ້ ຈັກອົງສາເຈ້ ມື້ຄືນ? 9 9 9 ຄືກັນບໍ່? ໂອ້ ຈັບນ້ຳຕອນເຊົ້ານີ້ ສ່ຳໄວ້ໃນຕູ້ເຢັນ. ເພິ່ນມີຜົວມີເມຍກໍໄຄແດ່ ໄຄແດ່ ບໍ່ໄດ້ອຸ່ນ. ອັນນັ້ນອີສັງ ຕົວເອງກໍຍ້ອນຊິລ້າງມືຍັງຍາກນະ ມື້ຄືນນີ້ ຫວ່າງຫົວຄ່ຳມັນ ໂອ້ໂທ້ ລ້າງມືແທງຕີນ ມັນເຢັນແຮງພີ່ນ້ອງ ທາງນັ້ນ. ບັດແລ້ວເດິກໆຂຶ້ນມາກະແຮງລົງ ແຮງລົງ ແຮງລົງອີກ ອຸນຫະພູມແຮງເຢັນ ແຮງເຢັນບາດນີ້ ຕອນເຊົ້າ 3 ໂມງແຮງຄັກ ແຮງເຢັນບາດນີ້ນີ້ ຈຽດເລີຍ. ນີ້ມາຕື່ນພໍດີ ບ່າວໂກຕື່ນ 10 ໂມງ ແຊັດຫາບ່າວນົງເພິ່ນ ບ່າວນົງເພິ່ນຍັງຢູ່ບ້ານນະ ບໍ່ທັນໄດ້ອັນນີ້. ໃສວ່າຊິມາກັບບ່າວນົງ? ບ່າວນົງເພິ່ນຢູ່ເຮືອນ ຖ້າບ່າວຕຽງເດ້. ເນາະ. ຮະ? ຄືເນາະ. ເອົາ ຖ້າບ່າວຕຽງເດ້ ຖ້າບ່າວນົງລະຖ້າບ່າວຕຽງມາກິນເຂົ້າແລ້ວຈຶ່ງຊິອອກມາ ແຕ່ວ່າບ່າວໂກນີ້ອອກມາກ່ອນ. ພ້ອມແລ້ວບໍ່? ພ້ອມຫຍັງ? ພ້ອມເສບແລ້ວບໍ່? ຮະ? ພ້ອມເສບລູກຍິງອາຈານນະລຸກແລ້ວບໍ່? ພ້ອມເສບ ພ້ອມເສບ. ນັ້ນແຫຼະ ພ້ອມເສບນະ ພ້ອມເສບ. ໂອ້ຍ ເວົ້າກໍໄດ້ ເສບນີ້ ເສບ ເສບບາດ ບໍ່ແມ່ນເສບ ເຊັບ ເຊັບ ເມື່ອຍນຳເດ້. ເພາະເວົ້ານຳພາສາອັງກິດມັນຍາກ ເວົ້າພາສາເຮົານີ້ແຫຼະ ຮັບບາດ ພ້ອມແລ້ວວ່າຊິມາຮັບບາດໃຫ້ທີມຕຽງທອງແຊນແນວ. ພ້ອມແລ້ວ ທີມຕຽງທອງ ເກັ່ງເດ້ ບໍ່ ທີມເຂົາຫັ້ນນະ. ຕຽງກໍ ປະສົມບ້ານແຕ່ກ່ອນ ມີແຕ່ເຈີທີມປະສົມບ້ານບໍ່? ປະສົມບ້ານ ແຕ່ວ່າປະເປັນ 10 ປາຍປີແລ້ວ ບໍ່ໄດ້ແລ້ວ ຕາມ ນ້ຳໜັກ 70 ປາຍແລ້ວ. ທີມຈຸໜ່ວຍ ໄອ້ຕຽງ ທີມຈຸໜ່ວຍ. ເຫັນບໍ່? ທີມ ຖ້າວ່າມາຄົບນີ້ຄືຊິຄັກເນາະ ສົມມຸດວ່າ ບ່າວນິວແດ່ມາເນາະ ບ່າວລີ ບ່າວຍາວ ຄັກຢູ່ດອກ ບ່າວບຸນ. ຖ້າລາວມາຄົບປານນັ້ນ ເຕະຢູ່ເດີ່ນຫຍ້າທຽມພຸ້ນໂລດ ເຕະອັນນັ້ນກະຊຳມິດກໍແລ້ວ ເຕະຊິງລາງວັນນີ້ ມີຄັນ ມີເງິນອີກ ເງິນ 1 ລ້ານ. ໃຜຈັດເຮ? ນີ້ບໍ່ ບອກຕົວນີ້ ໃຜຈັດໄດ້ ຄືໄດ້ເດັດໆ. ມີ ມີເງິນຈາກ ສະປອນເຊີ ສະປອນເຊີໃຫຍ່ ແມ່ນບໍ່? ຈາກຕ່າງປະເທດ ເພື່ອເຂົາກໍວ່າເຮັດວຽກໜັກ ຍັງໃຫ້ອອກກຳລັງກາຍຄືກັນ. ອອກກຳລັງກາຍ ມາແລ້ວພີ່ນ້ອງເອີຍ ເຂົ້າປຽກມາແລ້ວ. ມີແຕ່ເລາະຊ່ວຍເຫຼືອຜູ້ອື່ນ. ແມ່ນ. ເຕະເປັນບໍ່ແລະ? ບໍ່. ເຮົານີ້ແຫຼະຊິເຕະເປັນບໍ່ແລະ? ເຈົ້າຮັບນະ. ຮັບບໍ່? ເຕະບໍ່ໄດ້ບໍ່? ເຕະໄດ້ ແຕ່ວ່າບໍ່ມີນັກຮັບ. ເຈົ້ານັກຮັບຢູ່ແລ້ວ ຮັບຕໍ່ ບ່າວໂກ້ນັກຮັບ. ອັນນີ້ບ່າວໂກ້ນີ້ນັກຮັບ ລີກ 2 ແຂວງເຊກອງ. ລີກ 2 ເຊກອງ ບໍ່ຕ້ອງຢ້ານ. ຊຸມຊົນບໍ່? ທີມຊຸມຊົນ ຊຸມຊົນ ລີກ 2 ແຂວງເຊກອງ ເຕະລີກໄດ້ນີ້ເດ້. ບໍ່ຕ້ອງຢ້ານ ລະດັບລີກ ລີກນານາຊາດ. ບໍ່ແມ່ນນານາຊາດ ລີກເຮົານີ້ແຫຼະ ແຂວງເຊກອງ ລີກຊົນນະບົດ. ເນາະ ແມ່ນ ຊົນນະບົດ ລະດັບແຂວງນີ້ ລະດັບແຂວງພຸ້ນແຫຼະ ຊິງຄັນທ່ານຈະແຂ່ງປີ 2020. ແຂວງເຊກອງນີ້ເພິ່ນຈັດເປັນແຂວງຊົນນະບົດເດ້ ເຊກອງກັບຜົ້ງສາລີ ແລ້ວກໍໄຊສົມບູນຢູ່ລາວ. ມາ ມາ ພີ່ນ້ອງມາ. ຕອນ ຄັກ ກອບ ກິນແຊບ. ໝູກຣອບ ໝູກຣອບ. ດຽວກິນເຂົ້າກັນພີ່ນ້ອງເອີຍ. ກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງ ຢູ່ທີ່ຮ້ານເອວາ ບັນຍາກາດ ຫຼືວ່າຢູ່ບ້ານບ່າວຕູນນັ້ນເອງພີ່ນ້ອງເອີຍເນາະ. ຕົງລົງໄປນີ້ແມ່ນວ່າບ້ານນ້ອງບອງເພິ່ນພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງເອີຍເນາະ. ຊິມືດແດ່ຈັກໜ່ອຍ. ບັດນີ້ບ່າວໂກຊິຈົບຄລິບເດີພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບ ຫຼືວ່າຖ່າຍຄລິບຕໍ່ໆໄປເນາະພີ່ນ້ອງເນາະ. ຢ່າຂ້າມໂຄສະນາ ນັ້ນແຫຼະຄືກຳລັງໃຈພີ່ນ້ອງເນາະ. ດຽວບ່າວໂກຂໍຕົວລາໄປກ່ອນພີ່ນ້ອງເອີຍ ແຕ່ວ່າເຈີກັນຄລິບໜ້າ ຫຼືວ່າ EP ໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.